ບໍ່ມີວາດສົງວັນແດງໃນການຊົກ ເຂົ້າມາຢູ່ນີ້ ຮົບຂວາເຂົ້າມາ ດວງໃຈພິກເອົາເຂົ້າມາໃຫ້ລົງກັບພື້ນ. ຍັງບໍ່ມີຝ່າຍໃດເຂົ້າໄປ ກໍຍັງເບິ່ງກັນຢູ່ດ້ານນອກ. ການແຂ່ງຍາວຂອງດວງໃຈມາບໍ່ເຖິງ. ດວງໃຈຖີບ ເອົາ ຖີບເຖິງໃບໜ້າຂອງຄຳໄມເມື່ອກີ້ ດວງໃຈຖີບ. ເອົາ ຖີບແລ້ວ ໃຊ້ຂາຍາວໃຫ້ເປັນປະໂຫຍດສຳລັບນັ້ນດວງໃຈ. ສອງຄັ້ງແລ້ວຖີບ ຖີບເຂົ້າໃບໜ້າຂອງຄຳໄມ ກໍໃຊ້ສັດສ່ວນຄວາມຍາວໃຫ້ເປັນປະໂຫຍດສຳລັບນັ້ນດວງໃຈ. ກໍມາເຖິງປາຍໆຍົກທີສອງ ດວງໃຈວາງແຂ້ງມາ ໝັດຮຸບຂອງຄຳໄມຕອບໂຕ້ຄືນ. ໃຜຈະມີໂອກາດໄດ້ແທງເຂົ້າ ກອດກັນແໜ້ນ ກຳມະການແຍກ. ໝົດຍົກທີສອງ. ຍົກນີ້ກໍຖືວ່າທາງດ້ານດວງໃຈນັ້ນກໍແມ່ນເລີ່ມອອກອາວຸດໄດ້ດີໃນຕົ້ນໆຍົກທີສອງ ວ່າແຕ່ເຂົ້າໄປໄລຍະຕົ້ນຂອງຍົກທີສອງຫັ້ນ ດວງໃຈກໍເລີ່ມອອກອາວຸດໄດ້ດີ. ນີ້ກໍຄືດວງໃຈ ຖະແຫຼງວຽກ ນັກກິລາຈາກແຂວງບໍລິຄຳໄຊ ມຸມແດງ. ຍົກເຂົ້າໄປຍົກສອງນີ້ກໍເລີ່ມອອກອາວຸດໄດ້ດີສັບ ດວງໃຈ. ເບິ່ງຄືນພາບການຊົກໃນຍົກທີສອງ. ນີ້ເປັນຈັງຫວະໝັດຮຸບຂອງຄຳໄມ ເຖິງວ່າຈະຕ່ຳແຕ່ອອກໝັດນັ້ນເກືອບໄປຄາງຂອງດວງໃຈ. ດວງໃຈ ຄຳໄມ ເບິ່ງການຖີບໜ້າຂອງຄຳໄມ ດວງໃຈຖີບໜ້າເຂົ້າໃບໜ້າຂອງຄຳໄມເມື່ອກີ້ນີ້. ລູກຖີບຂອງດວງໃຈນັ້ນຢູ່ໃນຍົກທີສອງຜ່ານມາ ຖີບໄດ້ເຖິງສອງຄັ້ງດ້ວຍກັນ ທີ່ເຂົ້າໃບໜ້າ ແລ້ວກໍດາດໆປາຍຄາງຂອງຄຳໄມ. ມຸມແດງນີ້ກໍຄືດວງໃຈ ຖະແຫຼງວຽກ ນັກກິລາຈາກແຂວງບໍລິຄຳໄຊ. ຖີບ ອັນນີ້ຄັ້ງທີສອງ ການຖີບຂອງດວງໃຈ. ຕໍ່ໄປກໍເປັນການຊົກໃນຍົກສຸດທ້າຍຂອງມວຍລຸ່ມຫຼັກ 57 ກິໂລ ເປັນມວຍຄູ່ຊິງຊະນະເລີດ ຫຼືວ່າຊິງຫຼຽນຄຳ ໃນງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ. ຍົກສຸດທ້າຍເລີ່ມຂຶ້ນແລ້ວ. ນີ້ກໍເປັນການຊົກຍົກສຸດທ້າຍ ໃຜຈະໄດ້ຄອງຫຼຽນຄຳໃນລຸ້ນນ້ຳໜັກ 57 ກິໂລ ປະເພດມວຍຍິງສາກົນສະໝັກຫຼິ້ນ. ສອງໝັດຊົນຊ້ອນ ໝັດຮຸບຂອງຄຳໄມ ດວງໃຈສັບສອກ. ໂອ້ ຟັນສອກຢ່າງນີ້ ດວງໃຈຍິງໝັດຮຸບ ຮຸບຂວາຂອງຄຳໄມ ສອກຂອງດວງໃຈ. ເອົາ ດວງໃຈເລີ່ມບິນສອກເຂົ້າມາໃນຍົກສຸດທ້າຍນີ້. ອາວຸດອອກມາເລີ່ມມີສອກແລ້ວສຳລັບທາງດ້ານດວງໃຈ. ນັບຈັງຫວະນີ້ກຳມະການແຍກ. ຮຸບຂວາເຂົ້າມາບໍ່ເຖິງ ໄດ້ຂຶ້ນເຂົ້າສຳລັບທາງດ້ານຄຳໄມ. ຮຸບຂວາຂອງຄຳໄມບໍ່ເຖິງ ພະຍາຍາມຈະອອກສອກ ດວງໃຈພະຍາຍາມຈະອອກສອກເມື່ອກີ້ນີ້ ແຕ່ບໍ່ເຖິງ. ກໍຍັງສູ້ກັນແບບວົງນອກ. ຮຸບຂວາຂອງຄຳໄມບໍ່ເຖິງ ດາດໄປໜ້ອຍໜຶ່ງ. ເຫັນເຕະທ້າຍຍົກສຸດທ້າຍແລ້ວ ເປັນຄຳໝາຍ ໄດ້ໝັດທຸບ ກໍໝົດຍົກທີສາມພໍດີ ກໍເບິ່ງວ່າໃຜຈະໄດ້ຄອງຫຼຽນຄຳໃນລຸ້ນນ້ຳໜັກ 57 ກິໂລ ລະຫວ່າງດວງໃຈ ຕະແຫຼງວຽກ ຈາກແຂວງບໍລິຄຳໄຊ ແລະ ຄຳໝາຍ ລາຊະວົງ ຈາກກະຊວງປ້ອງກັນປະເທດ. ກຳມະການກໍພ້ອມລວບລວມ. ອັນນີ້ກໍລໍຖ້າກຳມະການຢ່າງເປັນເອກະພາບກັນ ໃຫ້ຝ່າຍໃດເປັນຝ່າຍຊະນະ ໃຜຈະໄດ້ຫຼຽນຄຳ. ຄຳໝາຍກໍໝັ້ນໃຈເໝືອນກັນ ກິລາຈາກກະຊວງປ້ອງກັນປະເທດ. ກຳມະການຊູມືໃຫ້ແກ່ມຸມຟ້າ ກໍຄືຄຳໝາຍຈາກກະຊວງປ້ອງກັນປະເທດ ໄດ້ຫຼຽນຄຳ ໂດຍເອົາຊະນະດວງໃຈ ຖະແຫຼງວຽກ ຈາກແຂວງບໍລິຄຳໄຊ. ເປັນຄຳໝາຍໄດ້ຄອງຫຼຽນຄຳໃນມວຍສາກົນສະໝັກຫຼິ້ນຍິງລຸ້ນນ້ຳໜັກ 57 ກິໂລ ໃນງານມະຫະກຳກິລາ.